ຂຶ້ນມາເບິ່ງຕົວເອງກໍຄືຈັ່ງວ່າແຍງແວ່ນເບິ່ງນີ້ ຄືຈັ່ງຜີບ້າ ບາງເທື່ອເວົ້າອີ່ຫຼີແຫຼະ. ໂອ້ ແຈ້ງໆ ບາງເທື່ອນີ້ຈັບແວ່ນມານີ້ແຍງເບິ່ງຕົວເອງນີ້ ກູເປັນຫຍັງວະ ນັ່ງເບິ່ງຕົວເອງໃນແວ່ນ. ອີ່ຫຼີໄດ໋ນີ້ ບໍ່ໄດ້ວ່າຕະຫຼົກໄດ໋ນີ້ ອີ່ຫຼີໄດ໋ ແບບວ່າ ໂອ້ ຄັນສົມມຸດກູຕາຍໃນໂລກນີ້ກໍ ມັນບໍ່ມີກູ ຄົນນີ້ເສຍໃຈຢູ່ແລ້ວ ຄິດໃນໃຈ ໝູ່ຄູ່ກໍຊິໄປຫຸ້ມຢູ່ເຮືອນກູພຸ້ນແຫຼະ ຄິດໃນໃຈຫັ້ນນະ. ສົບກູນີ້ໃຜໄດ້ຊິເອົາເມືອ ຄິດໄດ໋. ສົມມຸດຕາຍຢູ່ປາກເຊນີ້ ເພິ່ນຊິເອົາສົບເມືອບໍ່? ຍາກ ເຂົາບັກບິກ ເຂົາບັກເພິ່ງແຫຼະ ມີແຕ່ຄົນນີ້ເດ້. ເຈ້ຂາວກໍເວົ້າກັບຂ້ອຍແດ່ ຄັນມັນຕາຍກໍຊິໄດ້ໄປຫາຫັ້ນແຫຼະ. ເຂົາໄປຕາຍ ແຫຼະ ແມ່ກູນີ້ ກູຄິດແທນແມ່ນີ້ ໃຫ້ ແມ່ກູນີ້ເປັນບ້າເລີຍ ແມ່ຄັນກູຕາຍນີ້. ຄິດວ່າໃນ ນະຕອນນັ້ນນະ ຄິດໄດ້ຢູ່ ແຕ່ວ່າ ຄິດໄດ້ຢູ່ ແຕ່ວ່າ ຊິວ່າຈັ່ງໃດວ່າແບບ ເອົາ ຕາຍກໍຕາຍໄປຊະ ຄືຊິ ໂອ້ຍ ມັນສັນຫາຄຳເວົ້າບໍ່ໄດ້ນະ ຈັກຈັ່ງໃດ. ສະບາຍດີພີ່ນ້ອງທຸກຄົນເນາະ ຕອນນີ້ເຮົາຢູ່ກັບໜຸ່ມໂສດທີ່ກຳລັງຮອດສຸດຢູ່ໃນເມືອງປາກເຊເລີຍກໍວ່າໄດ້ເນາະ. ມື້ນີ້ເຮົາຊິມາຖາມຊີວິດຫຼັງຄວາມຕາຍ ເອີຍ ຊີວິດຫຼັງໂສດເນາະ ໃຊ້ຊີວິດເປັນຈັ່ງໃດ? ບາງຄົນກໍຍັງສົງໄສຢູ່ ບ່າວຄຳສີໃຊ້ຊີວິດເປັນຈັ່ງໃດເນາະ ເພາະວ່າຄລິບກໍບໍ່ຄ່ອຍອັບເດດອີ່ສັງໄປ ຕັ້ງແຕ່ມາແຕ່ໄທ. ເພາະວ່າຊ່ວງໜຶ່ງນີ້ເພິ່ນກໍໄປໄທເນາະ ໄປໄທ ຫ້ວຍ ເປັນເດືອນໄປແລ້ວ 2 ເດືອນພຸ້ນ ພໍດີເບິດພາສະປອດ. ສະບາຍດີເດີພີ່ນ້ອງ. ເພາະວ່າໄປ ເຂົາເອີ້ນວ່າໄປຫຍັງ ໄປທຳໃຈເນາະ ໄປພັກໃຈ ໄປອີ່ຫຍັງກໍເອີ້ນວ່າ ໄປແບບໃຫ້ມັນລືມເລື່ອງລາວຄວາມຫຼັງ. ຄັນຍັງຢູ່ປາກເຊນີ້ ມັນກໍຍັງຊິຄິດເຫັນພາບເລື່ອງລາວເກົ່າ ໆ. ທຳໃຈໄດ້ຕັ້ງແຕ່ຕອນໄປວຽງພຸ້ນ. ມຶງໄປວຽງໃຊ່ບໍ່? ໄປຢູ່ວຽງ 2 ເດືອນເດ້. ເອີ ແມ່ນເນາະ ຢູ່ວຽງເນາະ. ຊ່ວງໜຶ່ງກໍຈົນຊິຕາຍໄປແລ້ວ ຄຳສີ ຊິຕາຍແຫຼະຕອນນັ້ນ ເກືອບເປັນບ້າຫັ້ນດອກ. ເກືອບເປັນບ້າແລ້ວທຸກຄົນເອີຍ ເກືອບໂດດຂົວ ພວກຂ້ອຍກໍຈົນຫ້າມເອົາວ່າຊັ້ນ. ແບບວ່າ ເພິ່ນແບບອັນນັ້ນນະ ແບບຄາວນັ້ນ ກູກິນເຫຼົ້າເດີ ຖ່າຍຮູບມາຫາໝູ່ເດີ ກິນເຫຼົ້າເບິດແຫຼະ. ມານີ້ເຂົາໂທກັບຄືນ ເພິ່ນວ່າບໍ່ຮັບບໍ່ຕອບ ຈັກມັນໄປໃສບັດນີ້. ໂອ້ຍ ວຸ່ນວາຍນຳຫາບ່າວຄຳສີ ຊອດແຈ້ງ ຈັກໄປຢູ່ໃສ ນຳຫາຈັ່ງໃດກໍບໍ່ເຫັນ. ເຂົ້າໃຈເນາະທຸກຄົນເນາະ ຄົນອົກຫັກເດ້ ແບບວ່າມັນກໍເບິດກຳລັງໃຈຫັ້ນແຫຼະ ມັນຈະເລີ່ມໃໝ່ພຸ້ນແຫຼະ. ໃຜບໍ່ເຄີຍອົກຫັກກໍບໍ່ເຂົ້າໃຈດອກເນາະ. ອີ່ຫຼີແຫຼະ. ແຕ່ວ່າດຽວນີ້ກໍດີຂຶ້ນແລ້ວເນາະ ເປັນຜູ້ເປັນຄົນຂຶ້ນມາ ຢູ່ໃນໂໝດປົກກະຕິຕອນນີ້ ໂໝດປົກກະຕິ ໂໝດປົກກະຕິແລ້ວ ຄືເກົ່າ ຄຳສີຄືເກົ່າແລ້ວບັດນີ້ ກາຍເປັນຄຳສີບ້ານພິນຄືເກົ່າ ຄືເກົ່າ. ແຕ່ວ່າຄລິບນີ້ກໍຄືບໍ່ເຫັນຢາກຖ່າຍປານໃດ ກໍຖ່າຍຢູ່ ກໍກຳລັງກັບມາຖ່າຍໄດ້ສອງສາມຄລິບແລ້ວ. ບາງທີຢູ່ຜູ້ດຽວມັນກໍບໍ່ຈັກຖ່າຍຄືກັນນະ ແມ່ນບໍ່ລະ? ຄັນຢູ່ຜູ້ດຽວ ແມ່ນ ໜຶ່ງມາຢູ່ຜູ້ດຽວບໍ່ຈັກຖ່າຍ ສອງມາຫັ້ນກໍບໍ່ຢາກໄປຫາໝູ່ອີກ ຢູ່ຜູ້ດຽວ. ເປັນອີ່ຫຍັງ? ມັນຈັກໃດ ມັນຫງຸດຫງິດ ຄືຈັ່ງວ່າຢູ່ຫຼາຍຄົນກໍຫງຸດຫງິດ. ມັນໄດ້ຢູ່ຫຼາຍຄົນຫງຸດຫງິດ ມັນຕະຫຼົກຢູ່ ຍາມເວົ້າຕະຫຼົກກໍ ມັນກໍບໍ່ໄດ້ເສົ້າ ບໍ່ໄດ້ຄິດເລື່ອງແບບວ່າອົກຫັກໃດ ແຕ່ວ່າ ຊິວ່າຈັ່ງໃດວະ ມັນບໍ່ຈັກສັນຫາຄຳໃດຊິມາເວົ້າຫັ້ນນະ. ໂລກສ່ວນໂຕ ຢາກຢູ່ຜູ້ດຽວ. ບາງເທື່ອນີ້ ບັກເພິ່ງໃຫ້ໄປຫາຢູ່ຫ້ອງ ກໍຍັງບໍ່ຢາກໄປ ຄືໄປທາງລ່າງສອງມື້ ກັບມາແລ້ວມັນຈັກຈັ່ງໃດ ມາຢູ່ຫ້ອງຜູ້ດຽວສຳບາຍ ຄືຈັ່ງວ່າເຮັດຫຍັງກໍ ມີຄິດຫຍັງບໍ່ ຢູ່ຜູ້ດຽວແບບຄິດແບບຢ້ານຕອກຢ້ານຕາຍ ຫຼືວ່າຄິດ ບໍ່ ບໍ່ ຄິດວ່າເປັນແບບຄືໂສພະນາຢູ່ຜູ້ດຽວບໍ່ໄດ້? ບໍ່ຄິດ ບໍ່ຄິດ. ຄິດແບບ ຊ່ວງແລກໆນັ້ນຄິດ ບໍ່ໄດ້ຄິດຢ້ານຕາຍ ຄິດຢາກຕາຍຕອນຊ່ວງອັນນັ້ນ ໂສດແລກໆຫັ້ນນະ. ຄິດຢາກຕາຍພຸ້ນແຫຼະຕອນນັ້ນ. ຄິດອີ່ຫຼີວະ ຫຼືວ່າເຮັດປະຊົດຊີວິດຊື່ໆ? ຄິດ ບໍ່ໄດ້ເຮັດປະຊົດແຫຼະ ຄິດອີ່ຫຼີ. ມັນມີວ່າຄົນແບບອົກຫັກແລ້ວກໍໄປອັນນະ ມັນແບບຄືຈັ່ງວ່າມັນແນມໄປທາງໃດກໍຄືວ່າ ເອົາງ່າຍໆ ຄືຈະວ່າສົມມຸດວ່າເຮົາຂີ່ລົດອອກໄປນອກນີ້ເນາະ ແລ້ວເຫັນຄົນທີ່ເຂົາໄປຕະຫຼາດບໍ່ ເຂົາໄປຫາເງິນບໍ່ນັ້ນ ເຂົາໄປໃສເດ ແບບເຮົາຄິດຜູ້ດຽວແລ້ວ ເຫັນແນມເຂົາໄປໃສວະພວກນີ້ ເຫັນເຂົາສາມລໍ້ ເຂົາຂັບລົດຊິໄປຂາຍຂອງນີ້ກໍ ເຂົາໄປຂາຍເຄື່ອງແຫຼະ ເຂົາໄປຫາເງິນຫັ້ນແຫຼະນະ ແບບເຂົາເຈົ້າວ່າຄິດຜູ້ດຽວນະ ເຂົາຊິໄປໃສເດ ເຂົາຄືເຮັດໄດ້ວະ ປະມານນີ້ນະ ຕອນຊ່ວງແລກໆ. ອ້າວ ມັນເປັນ ຈະມັນຄິດແບບຟຸ້ງຊ່ານນະ ຄັນພາສາໄທເຂົາຊິເອີ້ນນັ້ນ ມັນຊິໄປໃສເດພວກນີ້ນະ ເວົ້າ ຄືຊິເຮັດຫຍັງ ບັດເທື່ອກຳລັງເບິ່ງມື ຄິດຢາກຕາຍ ມຶງເຫັນ ມຶງເຫັນແບບນີ້ ຄິດໄດ້ ຄິດຢາກຕາຍ ບໍ່ໄດ້ຄິດເຫັນອັນນັ້ນຊະບໍ ແບບຄົນຢູ່ທາງຫຼັງ ພໍ່ແມ່ຊິຢູ່ຈັ່ງໃດ? ບໍ່ຄິດຈັກດີ້ໂຕນັ້ນ ບໍ່ຄິດຈັກດີ້ເລີຍ. ອັນນີ້ກໍຍັງເຫັນ ເຫັນບໍ່ ໂຕ ມັນມີຂ່າວນີ້ນະ ຢູ່ຈຳປາສັກນີ້ ຜິດກັບແຟນ ຄາວໜຶ່ງແລ່ນໄປຂຶ້ນເຮືອນໄປຜູກຄໍຕາຍແອກໄປນີ້ນະ ມັນມີແຕ່ຄົນແບບ ແບບເຂົາເສຍໃຈແຮງ ບໍ່ໄດ້ຄິດເຫັນພໍ່ເຫັນແມ່ ບໍ່ໄດ້ຄິດເຫັນຄອບຄົວຈັກດີ້ ເສຍໃຈແຮງເນາະ. ຄິດແຕ່ວ່າ ກູຊິເຮັດແນວໃດດີ ມື້ອື່ນຈັກ ຄືຈະວ່າເບິ່ງໂມງກໍ 2 ໂມງຢູ່ຫັ້ນ ບໍ່ຮອດ 3 ໂມງຈັກເທື່ອ ຈະບໍ່ວິດຈັກເທື່ອຫັ້ນນະ. ເວລານີ້ຜ່ານ ປະຊົດຊີວິດຕິ ເອີ້ນວ່າປະຊົດ ຢາກໃຫ້ເຂົາສົນໃຈວ່າຈັກ ໂຕນີ້ ແມ່ນ ມັນກໍແມ່ນ ແນ່ນອນຢູ່ແລ້ວ. ເອົາ ກູຕາຍໄປຊະ. ຄັນມັນຫ້າມ ຄັນມັນຮັກກູມັນໜ້າຈະຫ້າມ ມ້ານມັນບໍ່ຫ້າມ. ຫ້າມບໍ່ທັນດອກ ຄັນມັນຫ້າມກໍມັນຢູ່ຄົນລະບ່ອນ. ຄິດວ່າມັນຫ້າມບໍ່ທັນກໍເອົາ ຊ່າງມັນຊະ ກູບໍ່ຕາຍດອກ ມັນບໍ່ຫ້າມກູເດ້. ຄືເຫັນແຕ່ວ່າຕົວເອງນີ້ເປັນພະເອກ MV ເພງຕະຫຼອດນະຕອນນັ້ນ. ເຫັນຢູ່ ອີ່ຫຼີເດ້ ເຫັນຢູ່ໃນເພງບັກກົບກັນຈັ່ງຊີ້ແຫຼະ. ອີ່ຫຼີເດ້ ມັນແບບ ໂອ້ ເບິ່ງ MV ເພງນີ້ແມ່ນ ມັນເປັນອີ່ຫຼີໃດຫັ້ນນະ. ເພງໃດກໍເຂົ້າເບິດແມ່ນບໍ່? ໂອ້ຍ ເຂົ້າທຸກເພງ. ມາຄືມາເບິ່ງຕົວເອງກໍຄືຈັ່ງວ່າແຍງແວ່ນເບິ່ງນີ້ ຄືຈັ່ງຜີບ້າ ບາງເທື່ອເວົ້າອີ່ຫຼີເດ້. ໂອ້ ແຈ້ງໆ ບາງເທື່ອນີ້ຈັບແວ່ນມານີ້ແຍງເບິ່ງຕົວເອງນີ້ ກູເປັນຫຍັງວະ ນັ່ງເບິ່ງຕົວເອງໃນແວ່ນ. ອີ່ຫຼີເດ້ນີ້ ບໍ່ໄດ້ວ່າຕະຫຼົກເດ້ນີ້. ອີ່ຫຼີເດ້ ແບບວ່າ ໂອ້ ຄັນສົມມຸດກູຕາຍໃນໂລກນີ້ກໍ ມັນບໍ່ມີກູ ຄົນນີ້ເສຍໃຈຢູ່ແລ້ວ ຄິດໃນໃຈ ໝູ່ຄູ່ກໍຊິໄປຫຸ້ມຢູ່ເຮືອນກູພຸ້ນແຫຼະ ຄິດໃນໃຈຫັ້ນນະ. ສົບກູນີ້ໃຜໄດ້ຊິເອົາເມືອ ຄິດໄດ໋. ສົມມຸດຕາຍຢູ່ປາກເຊນີ້ ເພິ່ນຊິເອົາສົບເມືອບໍ່? ຍາກ ເຂົາບັກບິກ ເຂົາບັກເພິ່ງແຫຼະ ມີແຕ່ຄົນນີ້ເດ້. ເຈ້ຂາວກໍເວົ້າກັບຂ້ອຍແດ່ ຄັນມັນຕາຍກໍຊິໄດ້ໄປຫາແຫຼະ. ເຂົາໄປຕາຍ ແຫຼະ ແມ່ກູນີ້ ກູຄິດແລ້ວ ແມ່ນີ້ ໃຫ້ ແມ່ກູນີ້ເປັນບ້າເລີຍ ແມ່ຄັນກູຕາຍນີ້. ຄິດວ່າໃນ ນະຕອນນັ້ນນະ ຄິດໄດ້ຢູ່ ແຕ່ວ່າ ຄິດໄດ້ຢູ່ ແຕ່ວ່າ ຊິວ່າຈັ່ງໃດວ່າແບບ ຕາຍກໍຕາຍໄປຊະ ຄືຊິ ໂອ້ຍ ມັນສັນຫາຄຳເວົ້າບໍ່ໄດ້ນະ ຈັກຈັ່ງໃດ. ກໍເລີຍຄິດມາໄດ້ເນາະບັດນີ້. ບັດຕອນນີ້ມາຄິດໄດ້ບັດນີ້. ໂອ້ຍ ຫາມຶງເອີຍ ໂອ້ ຄັນກູຕາຍຕອນນັ້ນນີ້ ໝົດແລ້ວເດ້ນີ້ ກໍງຽບເດ້ ລືມແລ້ວ ພວກນີ້ລືມແລ້ວເດ້ນີ້. ລືມແລ້ວປານນີ້ກໍໄດ້ ໝູ່ນີ້ລືມແລ້ວ ຄັນຕາຍຕອນນັ້ນນີ້ ຜ່ານມານີ້ກໍ ເດືອນແລກກໍຊິອັນນີ້ຢູ່ ຄິດພໍ້ຢູ່. ຫຼັງໆມາມັນກໍລືມແລ້ວບັດນີ້. ກໍຄິດໄດ້ນີ້ FC ນີ້ກໍຊິມີບາງສ່ວນທີ່ຕົກໃຈຢູ່ໄດ໋ບັດນີ້ນີ້. ມີ ຕ້ອງມີຄົນຕົກໃຈ ມີຄົນອີ່ຕົນແດ່ ແລ້ວກໍຄົນທີ່ສົມນ້ຳໜ້າແດ່ ກໍມີຄືກັນ. ບັກໂງ່ມຶງເອີຍ ແບບຕາຍຍ້ອນນີ້ເນາະ ເຈີກັນບັດໃຫຍ່. ອັນນີ້ນະ ຕອນນັ້ນເດີ ເລື່ອງລາວຕອນນີ້ປະມານ 6-7 ເດືອນກ່ອນພຸ້ນແຫຼະ. ຕອນນີ້ກໍຜ່ານມານີ້ກໍ ອັນນີ້ເດືອນ 8 ດີເນາະ ດີຍັງຄິດໄດ້. ແຕ່ອັນນັ້ນເຂົາດາວ 8 ເດືອນແຫຼະເດ້ 8 ເດືອນແຫຼະ ແປັບດຽວເນາະ ຊິຮອດປີແລ້ວ. ເຂົາດາວປີນີ້ເອົາມ່ວນໆເດີບັດນີ້. ເດືອນ 1 ເດ້ ກູໄປໄຫ້ວາກໆໃສ່ບັກບິກ ໄຫ້ກອດເບິດທຸກຄົນ. ໂອ້ ເຫັນແລ້ວເປັນແບບສົມເພດຂະໜາດນະທຸກຄົນຕອນນີ້. ຈັກຊິອອກຈັ່ງໃດ ຈັກຊິວ່າ ຈັກຊິເວົ້າຈັ່ງໃດ. ມັນບໍ່ໄດ້ຢາກໄຫ້ເດ້ ບາງເທື່ອນ້ຳຕາມາແລ້ວນະ ນັ່ງຢູ່ 100 ບາດ ອີ່ຫຼີໃດ໋. ຂ້ອຍຢູ່ບໍ່ໄດ້ດອກ ບໍ່ມີມັນ ຂ້ອຍບໍ່ອອກ ຂ້ອຍຢູ່ບໍ່ໄດ້ດອກ. ຖາມໝູ່ຖາມຄູ່ຢູ່ ບໍ່ຢາກອອກໄປເຮືອນບັກບິກ ຕອນນັ້ນບັກບິກໂທອອກ ນອນຢູ່ຜູ້ດຽວ ບັກເພິ່ງກໍນອນຫຼິ້ນເກມວາກໆຢູ່ ນອນນ້ຳຕາໄຫຼຢູ່ຜູ້ດຽວອີກເນາະ. ອັນນີ້ໝໍເຜິ້ງກໍອົກຫັກອີກ. ໝໍເຜິ້ງບໍ່ໄດ້ປອບເດ້ໝໍນັ້ນໃດ. ເປັນຈັ່ງໃດ ຕາຍຊະບໍ່? ມັນກໍນັ່ງເບິ່ງຊື່ໆແຫຼະ ມັນກໍບໍ່ຈັກແນວເວົ້າ ມັນກໍຢາກປອບຢູ່ ແຕ່ບໍ່ໄດ້ຈັກແນວເວົ້າ ມັນກໍໄດ້. ເອົາ ມັນກໍອົກຫັກຄືກັນເດ້. ມັນກໍອົກຫັກເພາະມັນ ພ້ອມກັນບໍ່ວະ? ມັນກ່ອນ 2 ອາທິດ. ບໍ່ ບັກເຜິ້ງນະ ທຳອິດໃຫ້ຄິດວ່າມັນເປັນແບບຜິດໆກັນຊື່ ໆ. ກູກໍຄິດຈັ່ງຊັ້ນແຫຼະ ຜິດໆແບບ ຄືຕາມປົກກະຕິເຫັນມັນຜິດກັນນະ ບໍ່ໄດ້ຄິດວ່າມັນຊິເລີກກັນເລີຍ. ຮູ້ບໍ່ ຕອນນັ້ນນັ້ນ ຕອນບັກເຜິ້ງນັ້ນເລີກກັນຫັ້ນ ກູຢູ່ໄທເດ້ຕອນນັ້ນ ໄປໄທ 2 ອາທິດ. ແມ່ນ. ຄິດວ່າກັບມາແຕ່ໄທນີ້ຊິ ແມ່ນ ມຶງຢູ່ໄທຕອນນັ້ນ. ຄິດວ່າກັບມາແຕ່ໄທນີ້ຊິເວົ້າໃຫ້ເຂົານັ້ນດີກັນຕອນນັ້ນນະ. ບັດກັບມາແຕ່ໄທ ຕົວເອງກໍເລີກກັນບັດນີ້. ຢ່າແລ້ວ ກູບໍ່ເວົ້າດອກ ກະເທີຍແລ້ວ ມັນກໍເລີກ ໃຫ້ມັນເລີກໄປນຳກັນຊະ. ກໍເລີຍສູດໄປນຳກັນເນາະ. ໂອ້ຍ ຫຼາຍຄູ່ເດ້ຕອນນັ້ນກະ. ແຕ່ໝໍອາກ້ອຍນີ້ ເຂັ້ມແຂງອີ່ຫຼີໝໍນັ້ນ ແບບວ່າເກັບອາການແບບສຸດຍອດເລີຍໝໍນັ້ນ. ກູບໍ່ໄດ້ ກູປ່ອຍເລີຍກູນີ້. ມັນກໍໄຫ້ຢູ່ ໄຫ້ຢູ່ ແຕ່ມັນບໍ່ໄດ້ໄຫ້ແບບວ່າຊິຟູມຟາຍຄືກູ. ຄືຄຳສີນີ້ແບບຊິເປັນຊິຕາຍ. ກູນີ້ປ່ອຍເລີຍນະ ໝູ່ຢາກວ່າໄດ້ກໍຊ່າງແມ່ມັນດອກວ່າ. ເທື່ອດຽວນີ້ແຫຼະໃນຊີວິດກູນີ້ ໃນໃຈ. ກໍສັກຈະເກືອບເປັນບ້າພຸ້ນແຫຼະເນາະ. ກໍຕັ້ງແຕ່ເກີດມາໃນອາຍຸ 31 ປີ ຕອນນີ້ເທື່ອທຳນີ້ແຫຼະທີ່ອົກຫັກແບບວ່າ ໂອ້ ໜັກໜ່ວງ. ກັບຜູ້ແຟນເກົ່າທີ່ຜ່ານມາໃຊ່ ກໍບໍ່ເຄີຍວ່າ ບໍ່ແມ່ນວ່າບໍ່ເຄີຍມີແຟນໃດ ກໍໄຫ້ ຜ່ານມາເວົ້າຢ່າງແຈ້ງໂລດ ບໍ່ເຄີຍມີໃຜບອກເລີກ. ບໍ່ແມ່ນ ບໍ່ເຄີຍ ຄືບໍ່ ເວົ້າງ່າຍໆ ຜ່ານມານັ້ນ ກໍບໍ່ໄດ້ຈິງຈັງຂະໜາດນີ້ນະ ແລ້ວກໍເຮົາກໍມີແຕ່ບອກເລີກເຂົາຕະຫຼອດນະ. ບັກຈີ ມາໂນນາຈີມາ. ເຄີຍມີແຟນຄົບກັນມາ 2-3 ປີຄືກັນຢູ່ ແຕ່ແບບວ່າ ມັນແບບວ່າ ນະ ຕອນນັ້ນນະ ຕອນນີ້ເຮົາຢາກແບບຄິດຢາກສ້າງຄອບຄົວ. ອັນນີ້ກໍບໍ່ໄດ້ຄິດໄດ້ວ່າຊິເລີກກັນຄຳສີ ເພາະວ່າມັນກໍແບບ ມັນກໍຮູ້ໆກັນເບິດແຫຼະເນາະ. ແບບໄປມາຫາສູ່ອີ່ສັງເບິດ ອີ່ຫຍັງເບິດທຸກຢ່າງ ກໍຄິດວ່າ ໂອ້ຍ ຮັກຈິງຫວັງແຕ່ງພຸ້ນແຫຼະເນາະ ນີ້ເນາະ. ແມ່ນ. ໂອ້ຍ ສຸດທ້າຍມັນເປັນແບບ ຄວາມໝາຍແບບວ່າຕັ້ງເປົ້າໄວ້ ຕ້ອງແບບນີ້ ເຮັດແບບນີ້ ແບບນີ້ ແຕ່ມັນວືບບາດດຽວນະ ມັນວືບລົງບາດດຽວ. ທຸກຄົນເຂົ້າໃຈອາລົມແບບຄືຖືກເຕະຕັດຂາ ແບບເຮົາຢືນດີໆ ແລ້ວມາເຕະຕົ່ມ ແລ້ວເຮົາ ລົມແອກລົງມາດຽວ ບໍ່ເມື່ອຍ ມັນແບບນັ້ນແຫຼະ ແບບຍິງນົກງົວຢູ່ສາຍໄຟກໍແປະລົງມາດຽວ ແບບນັ້ນເລີຍນະ. ໂອ້ຍ ແມວ ພໍ່ແມວ ອອກ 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 ເບບຢາກຮ້າຍ ແຕ່ວ່າດຽວນີ້ກໍກັບມາໄດ້ເນາະທຸກຄົນເນາະ. ກັບມານີ້ແຫຼະ ໝູ່ຄູ່ກໍເຕັມຢູ່ ສາຍໃຕ້ ຖ່າຍຂອກຖ່າຍຄລິບກໍເຕັມຢູ່ ຄືຈັ່ງບໍ່ອອກກັບໄປຫຼິ້ນເຮືອນ. ຊ່ວງນີ້ຂ້ອຍກໍຍັງບໍ່ຄ່ອຍໄດ້ໄປໃສທຸກຄົນ ຖ່າຍຄລິບແຕ່ກັບຢູ່ເຮືອນອີ່ສັງຫັ້ນແຫຼະ ກໍພໍໄດ້ໄປ. ດຽວນີ້ກໍມາວຸ້ນເຮັດເພຈ. ຄົນຢ່າດ່າກັນເດີທຸກຄົນເດີ ຄລິບນີ້ເດີ ເວົ້າ ອັນນີ້ເວົ້າແຈ້ງໆຊະ. ເອົາ ໃຜເຄີຍອົກຫັກເນາະ ອັນນີ້ເວົ້າສູ່ກັນຟັງ ເພາະວ່າມັນຜ່ານມາແລ້ວເດ້ ເວົ້າໄດ້ຕອນນັ້ນ ບໍ່ມີໃຜຜິດໃຜຖືກເນາະ ແຕ່ບໍ່ຢາກເວົ້າ ມັນບໍ່ແມ່ນເນື້ອຄູ່ກັນ ຄັນຄາດມັນຊິແມ່ນເນື້ອຄູ່ຫັ້ນ ແຕ່ທີ່ຈິງ ເລີກກັນຊະ. ແຕ່ທີ່ຈິງກະ ອັນນັ້ນເຂົາກໍບໍ່ໄດ້ຜິດດອກເນາະ ເວົ້າງ່າຍໆຊະ ແບບວ່າມັນກໍພຽງແຕ່ວ່າມັນບໍ່ເຂົ້າໃຈກັນແຫຼະ ແຕ່ວ່າເຮົາແບບ ຊິວ່າຈັ່ງໃດວ່າຍັງຢາກ ນັ້ນແຫຼະ ຍັງຢາກພະຍຸງມັນໄປຢູ່ນະ ເຂົ້າໃຈບໍ່? ແຕ່ວ່າຊິວ່າ ໂອ້ ມັນໃຊ້ຄຳເວົ້າບໍ່ໄດ້ ຈັກຊິໃຊ້ຄຳເວົ້າຄຳໃດ. ມັນເອົາຮອງແຮງມັນມາແຕ່ດົນໆແລ້ວນະ ເອົາຮອງແຮງມາແຕ່ດົນແລ້ວ ກ່ອນໜ້ານັ້ນເປັນ 2 ເດືອນແລ້ວໃດ໋ ກ່ອນໜ້ານັ້ນ. ກ່ອນເອົາຮອງແຮງແຕ່ຕອນນັ້ນພຸ້ນແຫຼະ. ແຕ່ວ່າດຽວນີ້ກໍບໍ່ໄດ້ອັນນັ້ນກັນເນາະ ບໍ່ໄດ້ຄຽດ ບໍ່ໄດ້ແຄ້ນ ບໍ່ໄດ້ຊັງກັນ ເຫັນໜ້າກັນກໍເວົ້າກັນປົກກະຕິ ເຫັນໜ້າກັນກໍເວົ້າກັນໄດ້ປົກກະຕິ ເປັນໝູ່ເປັນສ່ຽວກັນ. ແຕ່ກໍເປັນໄປໄດ້ກໍບໍ່ເຫັນກໍດີຄືກັນ. ກັບມາເດ້ ຄຳສີ ຂ້ອຍ ອັນນີ້ແລ້ວ ຂ້ອຍອອກມາລອງໃຊ້ຊີວິດເບິ່ງ ດຽວນີ້ 7-8 ເດືອນແລ້ວ ຂ້ອຍຮູ້ສຶກວ່າມັນບໍ່ມີໃຜຮັກຂ້ອຍສ່ຳເຈົ້າ ຂ້ອຍເລີຍຢາກກັບໄປໄດ້ບໍ່? ໂອ້ ໜ້າຈະບໍ່ໄດ້ດອກ. ເອີ ນີ້ ບໍ່ໄດ້ ຄືດີໆ ໄອ້ສອງ ຈິງ ໄດ້ນະ. ບໍ່ ຄູ່ມື້ນີ້ຄັນຖ້າກັບນີ້ ຈະໄດ້ກໍໜ້າຈະບໍ່ໄດ້ແຫຼະ. ໄດ້ກໍຊິບໍ່ຄືເກົ່າໄປແລ້ວ ມັນກໍ ບໍ່ໄດ້ ບໍ່ໄດ້ ບໍ່ໄດ້ເລີຍບໍ່? ບໍ່ໄດ້ ກູຄິດວ່າບໍ່ໄດ້ດອກ ໃດໆກໍຮູ້ຈັກໃຈຕົວເອງຢູ່. ບໍ່ໄດ້ຈັ່ງໃດ ຄືບໍ່ເຫັນບໍ່ອັນນ່າ ເອື້ອຍນັ້ນເດ້ ເອື້ອຍນັກຮ້ອງຜູ້ໜຶ່ງຫັ້ນເດ້. ໜ້າຈະບໍ່ໄດ້ດອກ ບໍ່ໄດ້ ບໍ່ໄດ້ ເຂົານະມາບໍ່ໄດ້ດອກ. ກູນະໄດ້ຢູ່ ແຕ່ເຂົາບໍ່ໄດ້. ບໍ່ ອັນນີ້ສົມມຸດຊື່ໆເດ້. ແຕ່ຖ້າສົມມຸດກັບມາບໍ່ນີ້ ໂອ້ ຄິດວ່າບໍ່ໄດ້ດອກ ກູນີ້ແຫຼະວ່າບໍ່ໄດ້ ຄິດວ່າ. ລົມໃໝ່ແລ້ວກໍແລ້ວໄປ. ມັນບໍ່ອຶດດອກຜູ້ສາວ ມີແຕ່ເຮົາຕັ້ງໃຈຫາເງິນຫຼາຍໆນີ້ນະ ໂຮມເງິນ ຕັ້ງໃຈຫາເງິນຫຼາຍ ຜູ້ຍິງຜູ້ແສກຜູ້ສາວມັນບໍ່ອຶດດອກເນາະ ມີແຕ່ຕັ້ງໃຈແຫຼະ ຖ່າຍຂອກຖ່າຍຄລິບກະ ຖ່າຍຂອກຖ່າຍຄລິບອີ່ສັງກະຖ່າຍໄປນີ້ແຫຼະ ມັນຍອກມັນຍາກ ຄືຈັ່ງບໍ່ອອກກັບໄປເຮືອນກູແຫຼະ ຍາກດອກ. ບໍ່ ມາຄູ່ມື້ນີ້ຄິດວ່າ ມັນກໍດີຂຶ້ນໃດ໋ ແບບວ່າ ກັບມາໂສດອີກເທື່ອໜຶ່ງຫັ້ນນະ. ແຕ່ຕອນຢູ່ນຳກັນກໍຄິດຢູ່ເດ້ ຄິດຢາກໂສດຢູ່ເດ້ຕອນນັ້ນຫັ້ນແຫຼະ. ບັດມາໂສດແທ້ໆ ຮັບບໍ່ໄດ້ຫັ້ນນະ. ໃໝ່ໆເດ້ ຕອນໃໝ່ໆ ຕອນນັ້ນ ຕອນຄົບ ຕອນຍັງຢູ່ນຳກັນນະ ຄິດຢາກໂສດຢູ່ໃດ໋ ຄິດມີໃນສະໝອງຢູ່ໜ້ອຍໜຶ່ງ. ບັດໂສດແລ້ວ ໂສດແທ້ໆ ຊິຕາຍຕິໂຕ. ຕອນນັ້ນຄືພະເອກນີ້. ໂອ້ ກູກໍບອກກູໜຶ່ງເດ້ຕອນນັ້ນ ເອົາເຂົ້າແທ້ໆເນາະ. ຢ່າເອົາແທ້ໃດ໋ ຄວາມຮັກ ເວົ້າແທ້ໆທຸກຄົນເນາະ ມັນບໍ່ແມ່ນຂອງຫຼິ້ນເດ້ ຂອງນີ້ ຄໍຂາດບາດຕາຍແທ້ໆເດ້. ໂອ້ ບາງຄົນກໍ ໂອ້ຍ ຂ້າຕົວຕາຍກໍຫຼາຍເດ້ ໄປ ອົກຫັກນີ້ນະ. ໂອ້ຍ ຄັນໃຜບໍ່ໄດ້ສຳຜັດບໍ່ຮູ້ອີ່ຫຼີຂອງແນວນີ້ ໄດ້ຍິນເຂົາເວົ້ານີ້ຄືວ່າທຳມະດາ ເຈີເອງ ອູ້. ມັນບໍ່ໄດ້ເຈັບແບບ ມັນບໍ່ໄດ້ເຈັບຄືແບບມີດບອກມີດບາດ ຢູ່ໃນໃຈອຶກອຶກອຶກ ໂອ້ ແຄ້ນແອກໆ ແມ່ນເນາະ. ວ່າ ເຮັດຫຍັງກໍຢາກເຮັດໄປແລ້ວແມ່ນເນາະ. ຈັ່ງໃດຢາກຫົວມັນກໍຫົວໄດ້ຢູ່ ແຕ່ມັນພໍເທົ່ານັ້ນ ຫົວແຫ້ງໆໄປນະ ຈັກຊິວ່າຈັ່ງໃດ. ອັນນີ້ກໍເລື່ອງລາວຫຼັງໂສດເນາະ ແຕ່ວ່າດຽວນີ້ກໍກັບມາປົກກະຕິເນາະທຸກຄົນເນາະ ມີແຕ່ມາຕັ້ງໃຈຫາເງິນນີ້ແຫຼະ. ດຽວນີ້ຢູ່ລາວມັນກໍເລີ່ມການສ້າງລາຍໄດ້ ຢູ່ພອກຢູ່ເພຈອີ່ສັງມັນກໍໄດ້ແຫຼະ ຊ່ອງທາງຫາເງິນມັນກໍຫຼາຍແຫຼະ. ຊ່ວງນີ້ຂ້ອຍກໍບໍ່ຄ່ອຍໄດ້ຖ່າຍຄລິບລົງຢູທູບປານໃດທຸກຄົນ ປະມານ 3-4 ມື້ 4-5 ມື້ເທື່ອໜຶ່ງ ບາງທີກໍໄດ້. ບໍ່ແມ່ນວ່າລືມຢູທູບເດ້ ຢູທູບຄືມັນກໍແບບ ມັນກໍໄດ້ ຖາມວ່າໄດ້ເງິນຫຼາຍບໍ່ ໄດ້ເງິນຫຼາຍເດ້ຢູທູບນີ້ ຄັນຄລິບມັນແຕກຫັ້ນນະ ຄລິບໜຶ່ງເປັນ 4-5 ໝື່ນວິວ ຫຼືວ່າເປັນແສນວິວ ມັນກໍໄດ້ເງິນຫຼາຍ. ແຕ່ວ່າດຽວນີ້ມັນບໍ່ຄືແຕ່ກ່ອນແຫຼະ ຄືຄລິບຂ້ອຍແຕ່ກ່ອນ ແຕ່ຄາວເຮັດແບກຄື ໂອ້ຍ ຄລິບລ້ານວິວນີ້ແປັບດຽວ. ຢູທູບມັນກໍມັນຫຼາຍ ແລ້ວກໍບາງເທື່ອເຂົາກໍເບິ່ງຄົນທີ່ເຮັດໃໝ່ບາງເທື່ອເນາະ. ຄືເຮົາຕ້ອງນຳສັງຄົມສະໄໝນີ້ ດຽວນີ້ເຂົາບໍ່ຄ່ອຍຈະເບິ່ງຢູທູບ ເບິ່ງຄລິບຍາວເຂົາບໍ່ຄ່ອຍເບິ່ງ ເຂົາໄຖແຕ່ຊັອດໄປ ມຶງເຫັນບໍ່? ເຂົາໄຖເບິ່ງແຕ່ຣີວ ລຽວໄປນະ ເບິ່ງ ແປັບໜຶ່ງ ຄລິບ ຮູ້ເລື່ອງເລີຍ ເບິ່ງແປັບໜຶ່ງຮູ້ ແປັບໜຶ່ງຮູ້. ຄືຢູທູບນີ້ມັນຕ້ອງຄລິບເປັນ 20-30 ນາທີ ຕ້ອງເບິ່ງຍາວໆໄປ ແລ້ວກໍເຮັດຄລິບນີ້ກໍມັນກໍຍາກ ມັນຕ້ອງຖ່າຍຍາວ. ຄືເພຈນີ້ມັນກໍຖ່າຍ 1 ນາທີ 2 ນາທີ. ແລ້ວບັດນີ້ເຮົາຊິຖ່າຍຄືເກົ່າມັນກໍບໍ່ໄດ້ເດ້ ຢູທູບ ບາງເທື່ອຖ່າຍເຮັດຄືເຄີຍຜ່ານມານະ ບໍ່ໄດ້. ບໍ່ໄດ້ ບໍ່ໄດ້ ມັນບໍ່ຄືເກົ່າແຫຼະ. ດຽວນີ້ຄົນເຮັດຢູທູບມັນກໍຫຼາຍ ຄືຄົນໄດ້ຫັ້ນກໍໄດ້ຢູ່ ຄືບາງຄົນນີ້ກໍຈົນເຊົາເຮັດຢູທູບໄປພຸ້ນແຫຼະ. ເຫັນບໍ່ ມາຍເມນສວນ ຄືແຕ່ກີ້ຍອດວິວເປັນລ້ານ ເປັນລ້ານ ດຽວນີ້ພັນ ສອງພັນ ມັນກໍເບິດກຳລັງໃຈເຮັດ. ດຽວນີ້ຄົນກໍເລີ່ມມາເຮັດເພຈທັງຫຼາຍແລ້ວ. ຢາກຊວນບ່າວຄຳສີມາເຮັດເພຈນະທຸກຄົນເນາະ. ບ່າວໂຕ້ກໍເຮັດແລ້ວເພຈ ບ່າວກ້ອຍກໍມີແລ້ວ ແຕ່ວ່າຍັງຕິດ ກຳລັງຊິເປີດເພຈເນາະທຸກຄົນເນາະ. ກໍຮູ້ສຶກວ່າຕັ້ງແຕ່ສອງສາມມື້ ຕັ້ງແຕ່ມື້ບັກເຜິ້ງໄປຊວນຖ່າຍຄລິບ ກໍແລ້ວກໍອອກໄປຫາບິກໃຫຍ່ຢູ່ເຮືອນ ກໍຮູ້ສຶກວ່າ ຖ່າຍງ່າຍ ກໍຄວາມຄິດກໍປ່ຽນໄປຢູ່ໜ້ອຍໜຶ່ງຫັ້ນນະ. ເພາະວ່າຕອນນັ້ນບໍ່ຢາກອອກໄປໃສ ໂອ້ຍ ບໍ່ໄດ້ອອກແຕ່ຫ້ອງດອກສ່ຳນີ້ນີ້. ເຫັນຊວນມາຢູ່ແຕ່ເທື່ອ ບໍ່ຢາກໄປໃສເວີຍ ຢາກຢູ່ຜູ້ດຽວ. ຢາກຢູ່ຜູ້ດຽວອີ່ຫຼີໃດ໋. ແມ່ນ ຢາກຢູ່ຜູ້ດຽວ. ຢູ່ຜູ້ດຽວຄືຈະວ່າສະບາຍ ສະບາຍໃຈອີ່ຫຼີ ຈະວ່າ ກິນເຂົ້າກໍຂີ້ແຕດໄປນອນ ແລ້ວກໍມານອນຢູ່ຫ້ອງ ມັນຊິເຮັດອີ່ຫຍັງຢູ່ຜູ້ດຽວ. ບໍ່ຢາກໄປໃສນະ. ບັດນີ້ອອກມາແລ້ວມັນກໍ ແຕ່ຂ້າໄປຫາຄົນນີ້ ດຽວມີແຕ່ຢາກໄປຍິງນົກເລີຍບັດນີ້. ປ່ຽນຫ້ອງເຄື່ອງໄປນອນຢູ່ເດີ ຫ້ອງໃຫຍ່ເດີ ນອນກັນມື້ເຊົ້າມາ. ໄປກໍໄປແຕ່ເຊົ້າ ໄປນອນຕິ ມື້ອື່ນນີ້ກໍໄປແຕ່ເຊົ້າໆ ໄປ 8 ໂມງ 9 ໂມງ ໂອ້ຍ ຫຼາຍ. ເຂົ້າໄປ ອັນນີ້ຍັງ 2 ໂມງ ບ່າຍໂມງ ໂອ້ຍ ມັນບໍ່ຫຼາຍ ກໍໄປແຕ່ເຊົ້າ 10 ໂມງມື້ເຊົ້ານີ້. ເອົາ ກໍສ່ຳນີ້ເນາະທຸກຄົນເນາະ ຢ່າມາຄອມເມັນດ່ານັ້ນນີ້ເດີ. ອັນນີ້ກໍເລົ່າໃຫ້ທຸກຄົນຟັງຊື່ໆ. ຄຳສີກໍກັບມາປົກກະຕິ ຊິເລີ່ມມາຖ່າຍຄລິບເປັນຈິງເປັນຈັງແຫຼະເນາະ. ແລ້ວກໍເພຈເພິ່ນຍັງບໍ່ຮູ້ວ່າຊິໃສ່ຊື່ອີ່ຫຍັງ ແຕ່ວ່າກໍຝາກຕິດຕາມໄວ້ກ່ອນເນາະ. ຕິດຕາມໄວ້ກ່ອນຊະ. ຄິດບໍ່ພໍ້ ຍັງຄິດບໍ່ອອກວ່າຊິໃສ່ຊື່ຕົວໃດ. ໄດ້ແຮງບັນດານໃຈເດ້ ບິກບອກໃຫ້ເປີດເພຈແມ່ນັ້ນ. ໂອ້ ເຮັດໄປແຫຼະ ເຮົາເຮັດໄປ ເຮົາຢູ່ຫຼາຍຄົນນີ້ ຄົນຕິດຕາມແປັບດຽວກໍຜ່ານດອກ. ກູກຳນົດໃຫ້ມຶງບໍ່ເກີນເດືອນຜ່ານແຫຼະ 10,000 ຊັບນະ. ເອົາບັກໂຕເດ ໂຕເທົ່າໃດວະ ຄົນຕິດຕາມ ໝື່ນແລ້ວບໍ່? ໝື່ນນີ້ຜູ້ຕິດຕາມຜ່ານເດ້ ຖ້າແຕ່ມັນສົ່ງເຄື່ອງມືມາກັນຮຽບຮ້ອຍ. ປະ ບັກໂຕຄົນຕິດຕາມເປັນໝື່ນ ເຮົາກໍມີຄວາມສາມາດຄືກັນນະເວີຍ. ຄຳເວົ້າຄຳຈາເຮົາກໍພໍໄດ້ຢູ່ ເຫັນວ່າກັນເນາະ. ຊິເຮັດເຮັດເອົາແລ້ວນະ. ຊິເປີດເພຈກ່ອນ ຄິດຊື່ຊ່ອງກ່ອນຕິ. ຄຳສີ Channel ຄຳສີຄົນໃໝ່ເດີ ຄຳສີ ເອີຍ ຄຳສີ ຈີດາກອນ ໄດ້ຢູ່ເນາະ. ຕົວນີ້ ເອົາ ບາຍບາຍເດີພີ່ນ້ອງເດີ ຂອບໃຈຫຼາຍໆເດີທີ່ເບິ່ງຄລິບນີ້ຈົນຈົບເນາະ. ຢ່າຄອມເມັນດ່ານັ້ນນີ້ເດີ ພຽງແຕ່ມາເລົ່າປະສົບການ. ເຂົາບໍ່ດ່າດອກ ເຂົາຟັງ ເຂົາກໍເວົ້າໄວ້ ມີແຕ່ໃຫ້ກຳລັງໃຈແຫຼະ ບໍ່ມີ ດອກ ເຂົາມັກເວົ້າ. ບໍ່ດ່າ ບໍ່ດ່າ ບໍ່ດ່າ. ບາຍບາຍ. ດ່າມາຮອດຫ້າຄອມເມັນດອກ ຄັນດ່າ ດ່າເຮົາກໍໄປເລາະຫຼົບເອົາເນາະ. ບາຍບາຍ.